ບາຍດີ, ຂ້າພະເຈົ້າຊື່ ໂອເລ ຈັນວົງ ເນາະ ຫົວໜ້າຜູ້ຝຶກຂອງສະໂມສອນມາສເຕີ ໃນລຸ້ນອາຍຸ 66 ປີ. ສຳລັບການກຽມຄວາມພ້ອມສຳລັບທີມຂອງມາສເຕີເອງເນາະ ກະພວກເຮົາກຽມຄວາມພ້ອມຕັ້ງແຕ່ເດືອນທີ່ແລ້ວທີ່ຜ່ານມາເນາະ, ເຮົາໄດ້ມີການເຂົ້າຮ່ວມໃນການແຂ່ງຂັນ ໃນການແຂ່ງຂັນຟີຟາເນາະ. ແລ້ວກະສ່ວນຫຼາຍນັກເຕະຂອງທີມເຮົາແມ່ນມາຈາກອາຄາເດມີ ແລ້ວກະເປີດຄັດເອົາບາງຕຳແໜ່ງທີ່ມາເສີມເນາະ. ສຳລັບທີມພວກເຮົາແມ່ນຊ້ອມມາໄດ້ດົນເຕີບ ແລ້ວກະມີຄວາມໝັ້ນໃຈເນາະ ສຳລັບເຂົ້າຮ່ວມໃນການແຂ່ງຂັນ. ເຈົ້າຄົນຄຳແສງເນາະ ກ່ຽວກັບເລື່ອງການຈັດທີມ ແມ່ນຄັດເລືອກນັກກິລາພາຍໃນທີມເດັນມາກເນາະ ແລະ ສ່ວນຫຼາຍຈະເນັ້ນເອົາແຕ່ທີມເດັນມາກ ແລ້ວກະການຝຶກຊ້ອມປົກກະຕິຢູ່ໃນສະໜາມ ແລ້ວກະຖືວ່າກະມີຄວາມພ້ອມໃນການແຂ່ງຂັນ. ໂດຍຄວາມໝາຍວ່າ ຢ່າງໜ້ອຍເຮົາເຂົ້າຮອບສີ່ທີມກ່ອນ. ທາງທີມເຮົາກໍມີເປົ້າໝາຍເນາະ ຕິດໜຶ່ງໃນສີ່ເຊັ່ນດຽວກັນເນາະ ເພື່ອວ່າເຮົາຈະໄດ້ສາມາດຕໍ່ເຂົ້າໃນຮອບແບ່ງກຸ່ມ. ແມ່ນ ກະເຄີຍແຂ່ງຂັນຢູ່ໃນການທີ່ອາຍຸ 16 ຢູ່ໃນກິລາເຍົາວະຊົນເນາະ ເຮົາກະເປັນຝ່າຍຊະນະເນາະ ແຕ່ວ່າຢູ່ໃນຫັ້ນກະ ມັນກໍບໍ່ເປັນອັນຢ່າງໃດເນາະ ໃນເກມໂຕນີ້ເນາະ ໝາຍຄວາມວ່າທີມກະຄືມີການກຽມທີມໃໝ່ເນາະ ຄືຄັດເລືອກນັກກິລາໃໝ່ເນາະ. ສະນັ້ນພວກເຮົາກໍຄິດວ່າບໍ່ປະໝາດເນາະ ແຕ່ວ່າໃນການແຂ່ງຂັນກໍແມ່ນເພື່ອຢາກຊະນະເນາະ ຕ້ອງການຢາກຊະນະ. ໂດຍສຳລັບທີມເຮົາກໍມີການກຽມຮັບມືເນາະ ຈາກທາງທີມຈາກປີຈະປາເນາະ ເພາະວ່າໃນນັດທີ່ຜ່ານມາເຮົາກໍມີ ເຮົາເສຍເນາະ ແຕ່ເຮົາກໍສາມາດວິເຄາະເກມ ແລ້ວກໍແກ້ໄຂເກມທີ່ຈະແຂ່ງຂັນໃນມື້ອື່ນເນາະ. ເຮົາກໍບໍ່ປະໝາດເນາະ ແຕ່ວ່າເຮົາກໍຊິສາມາດຮັດກຸມໃນສ່ວນຂອງລະບົບຂອງພວກເຮົາກ່ອນ. ສະບາຍດີເນາະ ມີຊື່ວ່າ ທັກກາ ແສງສະຫວັນ. ຂອງກະມີວ່າ ເຮົາມາລອງເຂົ້າສູ່ໂດຍແລ້ວ 50-50 ເຮົາຮູ້ວ່າຄູ່ຕໍ່ສູ້ວ່າຕ້ອງສູ້ກັນ. ທີມເຮົາກະຖືວ່າດີຫຼາຍ ຊ້ອມມາໄດ້ດີແລ້ວ ໝັ້ນໃຈ 100%.